ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ ສະຫຼຸບການເຄື່ອນໄຫວວຽກງານພົ້ນເດັ່ນໃນໄລຍະ 15 ປີຜ່ານມາ. ທ່ານ ຄຳແພງ ກຸມພົນພັກດີ ຫົວໜ້າທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ ໄດ້ລາຍງານວ່າ ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ ໄດ້ຮັບການສ້າງຕັ້ງຂຶ້ນວັນທີ 17 ກັນຍາ 2010 ປະກອບມີສີ່ຂະແໜງຄື ຂະແໜງຫ້ອງການບັນຊີ, ຂະແໜງເງິນກູ້, ຂະແໜງບໍລິການ, ຂະແໜງຄັງສາງ ເຮັດໜ້າທີ່ຄືການບໍລິການທາງການເງິນໃຫ້ແກ່ສັງຄົມ ເປັນຕົ້ນ ການລະດົມທຶນ ແລະ ການສະໜອງທຶນທາງດ້ານສິນເຊື່ອໃຫ້ແກ່ຫົວໜ່ວຍທຸລະກິດ ແລະ ບຸກຄົນ ເພື່ອເປັນແຮງຊຸກຍູ້ດ້ານການພັດທະນາເສດຖະກິດຂອງແຂວງ ແລະ ທ້ອງຖິ່ນ. ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ ໄດ້ເອົາໃຈໃສ່ປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ ເປັນຕົ້ນ ການປະຕິບັດແຜນດຳເນີນທຸລະກິດຂອງຕົນໃນແຕ່ລະປີ, ເຊິ່ງມີຜົນງານທີ່ພົ້ນເດັ່ນຄື ໄດ້ຂະຫຍາຍໜ່ວຍບໍລິການສອງໜ່ວຍ, ໜ່ວຍບໍລິການເມືອງເຫຼົ່າງາມ ແລະ ໜ່ວຍບໍລິການເມືອງຄົງເຊໂດນ, ໄດ້ຂະຫຍາຍການບໍລິການຕູ້ ATM, CDM ແລະ CRM ລວມທັງໝົດ 15 ຕູ້, ຂະຫຍາຍຕົວແທນ ບີຄອມ ໄປຍັງບັນດາເມືອງທົ່ວແຂວງ ເພື່ອໃຫ້ບໍລິການດ້ານການເງິນແກ່ປະຊາຊົນທີ່ຢູ່ເຂດຫ່າງໄກ 27 ຕົວແທນ ແລະ ຕົວແທນ ມັນນີແກຣມ ທັງໝົດສີ່ຕົວແທນ, ມີບັນຊີລູກຄ້າທັງໝົດ 57,000 ກວ່າບັນຊີ, ລູກຄ້ານຳໃຊ້ບັດ ATM ທັງໝົດ 33,000 ບັດ, ບັດສາກົນ 200 ກວ່າບັດ, ຜະລິດຕະພັນເອເລັກໂຕຣນິກ ມີລູກຄ້ານຳໃຊ້ 50,000 ຜູ້ໃຊ້, ຜະລິດຕະພັນຊຳລະສະສາງ 6,000 ກວ່າຜູ້ໃຊ້, ເງິນຝາກ 1,100 ຕື້ກີບ, ສິນເຊື່ອ 146 ຕື້ກີບ. ນອກຈາກການດຳເນີນທຸລະກິດຂອງສາຂາໃນແຕ່ລະປີແລ້ວ, ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ ກໍໄດ້ມີການປະກອບສ່ວນຊ່ວຍເຫຼືອສັງຄົມ ເປັນຕົ້ນ ການຊ່ວຍເຫຼືອໃນການກໍ່ສ້າງໂຮງຮຽນ, ອຸປະກອນການສຶກສາ ແລະ ກິລາ, ຊ່ວຍຜູ້ປະສົບໄພນ້ຳຖ້ວມ, ອັກຄີໄຟ, ຊີວິດການເປັນຢູ່ຕາມເງື່ອນໄຂ ແລະ ທ່າແຮງຂອງຕົນ ແລະ ມີວຽກງານອື່ນໆທີ່ມີຜົນສຳເລັດ. ພິທີສະຫຼຸບການເຄື່ອນໄຫວວຽກງານພົ້ນເດັ່ນໃນໄລຍະ 15 ປີ ຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ ໄດ້ຈັດຂຶ້ນໃນວັນທີ 21 ກັນຍາ 2025 ນີ້ ທີ່ພັດຕາຄານສິນສະໄໝ ເມືອງ ແລະ ແຂວງສາລະວັນ, ເປັນກຽດເຂົ້າຮ່ວມຂອງທ່ານນາງ ບຸນທະວີ ດົງລາສີ ຮອງເລຂາພັກແຂວງ, ທ່ານ ໄຊລືຊາ ຜຸຍຍະວົງ ຫົວໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ອະດີດການນຳຂັ້ນສູງຂອງແຂວງ, ພະແນກການ, ຫົວໜ້າທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງສາລະວັນ, ຫົວໜ້າໜ່ວຍບໍລິການທະນາຄານທຸລະກິດ ແລະ ລູກຄ້າທະນາຄານເຂົ້າຮ່ວມ.